ນງານເຊການີ້ກໍຖືວ່າ ຈຶ່ງອອກແບບສົ່ງເສີມຄວາມສະເໝີພາບຍິງຊາຍ ໂດຍການສ້າງຄວາມເຂັ້ມແຂງໃຫ້ພະນັກງານເພດຍິງໃນການປະຕິບັດໜ້າທີ່ວຽກງານຂອງຕົນ. Our commissioning partners, the governments of Germany and Switzerland, as well as the European Union, have placed a strong and consistent focus on supporting women and other marginalized groups. ກໍຄືປົກປ້ອງຫຼາຍເກີນໄປ, ຮັບຮູ້ແລ້ວວ່າຍິງກັບຊາຍມີຄວາມແຕກຕ່າງ, ແຕ່ວ່າຍັງຄິດວ່າແມ່ຍິງຍັງອ່ອນແອຢູ່, ຍັງບໍ່ສາມາດຮັບໜ້າວຽກໜັກໄດ້ເທົ່າທີ່ຄວນ. ຖ້າຫາກປົກປ້ອງຫຼາຍເກີນໄປ ກໍກາຍເປັນການກີດກັ້ນ, ກາຍເປັນການຈຳແນກ. ຖ້າວ່າມີຄວາມຈຳເປັນ, ຕົວຢ່າງຢູ່ໃນເຂດຫ່າງໄກສອກຫຼີກ, ຖ້າວ່າຕ້ອງເລືອກໃຫ້ລູກສາວກັບລູກຊາຍຮຽນໜັງສືນີ້ ເພິ່ນຈະເລືອກໃຫ້ລູກຊາຍຮຽນ, ສ່ວນວ່າລູກສາວນີ້ເອົາໄວ້ກ່ອນ, ອົດກ່ອນ, ຢູ່ເຮືອນລ້ຽງລູກລ້ຽງນ້ອງ. ເມືອງຂ້າພະເຈົ້າເປັນເມືອງຊົນເຜົ່າ, ຄັນແຕ່ງງານແລ້ວແມ່ຍິງເຮົານີ້ນຸ່ງສິ້ນງາມກໍບໍ່ໄດ້, ທາສົບແດງກໍບໍ່ໄດ້, ຜົວບໍ່ໃຫ້ເຮັດງາມ. ມີຄວາມຫ້າວຫັນໃນຕົວຢູ່ແລ້ວ, ແຕ່ຂາດການຜັກດັນ, ໂດຍສະເພາະຄົນທີ່ໃກ້ຊິດ, ຄົນທີ່ຜູ້ຍິງເຊື່ອໝັ້ນ, ເປັນຕົ້ນຫົວໜ້າຄອບຄົວ, ຜົວ ຫຼື ພໍ່ແມ່ທີ່ຢູ່ໃນຄອບຄົວ.